ບາຍດີທ່ານຜູ້ຊົມ, ຕອນນີ້ເຮົາຢູ່ທີ່ຖະໜົນສາມແສນໄທ. ຢູ່ໜ້າເຮົານີ້ແມ່ນຮ້ານເຊເວັນເຊັນເນາະ ແລ້ວກະພິດຊາເນາະ. ຕອນນີ້ເຮົາມາຖ່າຍພາບບັນຍາກາດຢູ່ທີ່ງານຂອງບູດ ໂຊນຂາຍອາຫານເນາະ, ເຂົາເຈົ້າມີງານເນາະ ຢູ່ຕໍ່ໜ້າຫໍວັດທະນະທຳແຫ່ງຊາດເນາະ. ນີ້ແມ່ນຖະໜົນສາມແສນໄທເນາະ, ບັນຍາກາດຕອນຄ່ຳຄືນເນາະ. ທ່ານຜູ້ຊົມ, ນີ້ແມ່ນບັນຍາກາດຢູ່ທີ່ຖະໜົນສາມແສນໄທ ເສັ້ນຂາຂຶ້ນເນາະ, ເປັນທາງວັນເວເນາະ. ຈະສັງເກດເຫັນວ່າຖະໜົນເສັ້ນນີ້ມີລົດທ່ຽວທາງເປັນຈຳນວນຫຼວງຫຼາຍແລ້ວ ແລະ ນີ້ກໍແມ່ນບັນຍາກາດຢູ່ອີກຟາກໜຶ່ງເນາະ, ຟາກຮ່ອມຂ້າງຫໍວັດທະນະທຳເນາະ. ເຊິ່ງເສັ້ນນີ້ກໍຈະມີຜູ້ຄົນມັກມາຍ່າງເລາະຊັອບປິງຊື້ເຄື່ອງເປັນຈຳນວນຫຼວງຫຼາຍເນາະ. ນີ້ແມ່ນບັນຍາກາດຢູ່ລະຫວ່າງທາງໄປຫາເສັ້ນແຄມຂອງ. ທ່ານຜູ້ຊົມ, ແລະ ຕອນນີ້ເຮົາກໍຢູ່ທີ່ບໍລິເວນໜ້າທາງເຂົ້າໄປຫາງານເບຍລາວຟູດຄານິວອລເນາະ, ເຊິ່ງຈະສັງເກດເຫັນວ່າປະຕູທາງເຂົ້າເພິ່ນເຮັດເປັນຊຸ້ມເນາະ, ປະຕູໂຂງຂະໜາດໃຫຍ່. ແລະ ດຽວເຮົາຈະພາທ່ານຜູ້ຊົມໄປເບິ່ງບັນຍາກາດຢູ່ບໍລິເວນດ້ານໃນເນາະ. ນີ້ແມ່ນບັນຍາກາດຢູ່ບໍລິເວນໜ້າທາງໃຫຍ່, ຈະສັງເກດເຫັນວ່າມີລົດແລ່ນທ່ຽວທາງຖະໜົນເສັ້ນນີ້ເປັນຈຳນວນຫຼວງຫຼາຍເນາະ ໃນຍາມຄ່ຳຄືນເນາະ. ດ້ານໜ້າກະແມ່ນຖະໜົນທີ່ຈະໄປຕັດໃສ່ຖະໜົນສີ່ແຍກເຊັນເຕີພອຍສີຫອມ. ແລະ ຕອນນີ້ເຮົາກະເຂົ້າມາຢູ່ທີ່ບໍລິເວນດ້ານໃນຂອງຫໍວັດທະນະທຳແຫ່ງຊາດລາວເນາະ. ຢູ່ດ້ານຂ້າງກະເປັນນ້ຳພຸ ແລະ ຊ້າຍສວຍກໍຄືຈະມີບັນດາບູດທີ່ພໍ່ຄ້າແມ່ຄ້າເພິ່ນເອົາສິນຄ້າມາວາງສະແດງມາຂາຍເນາະ. ຢູ່ດ້ານໜ້າຂອງເຮົານັ້ນກໍຄືຊຸ້ມທີ່ເພິ່ນຈັດກິດຈະກຳໃຫ້ຄົນມາຖ່າຍຮູບເນາະ, ຖ່າຍພາບລັກສະນະເປັນອາດໆເນາະ, ເຂົາເອີ້ນວ່າວິນເທດເນາະ. ແລະ ຕອນນີ້ເຮົາກໍຢູ່ບໍລິເວນບູດດ້ານໜ້າຂອງບູດທີ່ເພິ່ນມາຈັດກິດຈະກຳເນາະ ໃຫ້ແຂກຄົນທີ່ມາຮ່ວມງານ ມາທ່ຽວຊົມງານເນາະ ໄດ້ຊິມເບຍຕົວຢ່າງເນາະ ຂອງແຕ່ລະຊະນິດຟຣີເນາະ. ຈະສັງເກດເຫັນວ່າບໍລິເວນທາງເຂົ້າໄປຫາງານ ຈະມີຮູບບາລູນສອງໜ່ວຍເນາະ ເປັນສັນຍະລັກເບຍລາວເນາະ. ດຽວເຮົາເຂົ້າໄປເບິ່ງບັນຍາກາດດ້ານໃນນຳກັນເລີຍເນາະ. ບໍລິເວນທາງເຂົ້າຫັ້ນກໍຈະມີເບຍຫຼາກຫຼາຍຊະນິດເນາະ ທີ່ເພິ່ນເອົາມາຂາຍເນາະ, ເຊິ່ງເພິ່ນຈະວາງຢູ່ໃນຮູບເຮືອເນາະ. ຢູ່ໃນງານກໍຈະມີທັງແຂກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເນາະ. ເຊິ່ງຢູ່ໃນງານເພິ່ນຈະມີທັງໝົດ 5 ມື້ເນາະ, ເລີ່ມແຕ່ວັນທີ 18 ຫາວັນທີ 22 ເນາະ, ເຊິ່ງເປັນມື້ສຸດທ້າຍເນາະ. ສຳລັບທ່ານໃດ ຫຼືວ່າຜູ້ໃດທີ່ຍັງບໍ່ທັນໄດ້ໄປຮ່ວມງານ ກະກ່ຽວຟ້າວໄປເນາະ, ເພາະວ່າຢູ່ໃນງານເພິ່ນຈະມີກິດຈະກຳຫຼາກຫຼາຍເນາະ, ມີແຂ່ງຂັນກັນກິນອາຫານເພື່ອຊິງລາງວັນເນາະ. ແລະ ນີ້ກະແມ່ນບູດຂອງຊັມເມີບີເນາະ, ເຊິ່ງເຮົາໄດ້ມາຖ່າຍອີກຈຸດໜຶ່ງເນາະ ຢູ່ບໍລິເວນໜ້າຫໍວັດທະນະທຳເນາະ. ໂຊນນີ້ກໍຈະເປັນໂຊນໜຶ່ງທີ່ມີໄວລຸ້ນເນາະ ມັກມານັ່ງກິນອາຫານ ມານັ່ງຊິວເນາະ, ກໍມານັ່ງຟັງເພງເບົາໆ. ດຽວຈັກໜ່ອຍເຮົາຈະພາທ່ານຜູ້ຊົມໄປເບິ່ງບັນຍາກາດຢູ່ບໍລິເວນດ້ານນອກຂອງຫໍວັດທະນະທຳເນາະ, ເຊິ່ງຕິດກັບປາກຮ່ອມທີ່ຈະໄປຕັດໃສ່ຖະໜົນແຄມຂອງເນາະ. ແລະ ຕອນນີ້ເຮົາກະໄດ້ມາຢູ່ບໍລິເວນດ້ານນອກເນາະ, ເຊິ່ງຈະສັງເກດເຫັນວ່າຢູ່ບໍລິເວນລອບນອກຂອງຫໍວັດທະນະທຳນີ້ ຈະມີບັນດາຮ້ານຄ້າຕ່າງໆເນາະ, ເພິ່ນເອົາສິນຄ້າມາຂາຍເນາະ. ສິນຄ້າກະຈະເປັນປະເພດເສື້ອຜ້າເນາະ, ແຟຊັ່ນເນາະ, ເສື້ອຜ້າປີໃໝ່ເນາະ. ຍັງອີກບໍ່ດົນເນາະ ກະໃກ້ຈະເຖິງເທດສະການປີໃໝ່ລາວເນາະ. ດຽວບັນຍາກາດຖະໜົນເສັ້ນນີ້ກໍຈະຄຶກຄັກຄຶກຄື້ນເນາະ. ນີ້ແມ່ນບໍລິເວນດ້ານໃນເນາະ, ດຽວເຮົາມາຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ຄົນຫຼາຍແຮງ, ຖືວ່າຈຸດນີ້ ເຂດນີ້ກໍເປັນເຂດເຊັນເຕີເນາະ, ວ່າຢູ່ໃນຍ່ານໃຈກາງເມືອງເນາະ, ເຂົາເຈົ້າມາຂາຍອາຫານ. ຖືວ່າຄົນນີ້ຫຼາຍແຮງເນາະ. ທ່ານຜູ້ຊົມ, ດຽວໃກ້ຈະເຖິງເທດສະການປີໃໝ່ລາວ, ດຽວເຮົາຈະມາຖ່າຍຄລິບໃຫ້ທ່ານຜູ້ຊົມໄດ້ເບິ່ງອີກຄັ້ງເນາະ, ພາບບັນຍາກາດເທດສະການບຸນປີໃໝ່ລາວ. ລັບຄລິບວິດີໂອນີ້ເຮົາກະຊິຂໍຈົບພຽງເທົ່ານີ້. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຢ່າລືມຝາກກົດໄລ, ກົດແຊ, ກົດຊັບ ເພື່ອເປັນກຳລັງໃຈໃນການເຮັດຄລິບໃຫ້ເຮົາດ້ວຍ. ຂໍຂອບໃຈທຸກທ່ານທີ່ຮັບຊົມຄລິບວິດີໂອ.